ດີຕອນແລງເດີທຸກຄົນ. ຄລິບນີ້ມາຮອດແລ້ວ ໄປທາງນີ້ເນາະ. ໂອເຄ ແລງຂອງມື້ວັນທີ 20 ເນາະ. ພໍດີຊິໄປອັບເດດເບິ່ງນ້ຳຂອງ ເບິ່ງນ້ຳຂອງແລ້ວກໍກ່ຽວໄປທາງນັ້ນພຸ້ນລະ ເຂດໃນເມືອງພຸ້ນລະ. ໂອ້ ເຂົາເຈົ້າຕິດປ້າຍຂາຍດິນພ້ອມເລີຍ. ມື້ນີ້ຕອນນີ້ປະມານ 5 ໂມງປາຍແລ້ວ. ແຖວນີ້ນີ້ ຄັນຖ້າບ້ານເຮືອນເຂົາເຈົ້າອອກຢູ່ແຖວນີ້ນີ້ ຄົນຢູ່ຫຼາຍເດ້ແຖວນີ້ ຄົນຈີນຈະເຂົ້າມາຢູ່ແຫຼະ ເພາະວ່າມັນໃກ້ກັບຊັງຈຽງເລີຍລະເຂດນີ້. ຕິດປ້າຍຢູ່ຫຼາຍຫຼັງຢູ່. ບາງຄົນເຂົາເຈົ້າຂາຍແລ້ວ ເຂົາເຈົ້າກໍໄປຢູ່ເຂດນອກພຸ້ນນະ ຊື້ດິນຊື້ດອນຢູ່ເຂດນອກພຸ້ນ. ໂອ້ ດຽວນີ້ເຂົາເຈົ້າມີງານນີ້. ຕົວນັ້ນຕັນ ທາງຕັນ ເຂົາເຈົ້າມີງານ ເຮົາແຖວທາງໜ້ານີ້ແຫຼະ. ອ້ອມນີ້ບໍ່? ຕອນນີ້ປະມານ 5 ໂມງປາຍເນາະ ໄປອັບເດດເບິ່ງນ້ຳຂອງວ່າຈະເປັນຈັ່ງໃດ ຢູ່ເຂດອື່ນຫຼາຍຈຸດຫຼາຍບ່ອນ. ໂອ້ ຖືວ່າໜັກໜາສົມຄວນທຸກຄົນເອີຍ ນ້ຳຖ້ວມ ນ້ຳປ່າໄຫຼຊຸເຂົ້າໝູ່ບ້ານ. ຜູ້ສາວສອງຄົນຍ່າງຢູ່ທາງໜ້າເຮົາ. ໂຮງແຮມຈີນເນາະ ແສນຄຳ ຜູ້ສາວນ້ອຍ. ໂອ້ ສຽງລົດ. ໂອ້ ທາງນັ້ນຟ້າຄຶ້ມຝົນເນາະ ມັນຊິມາຕົກຮອດເຮົາບໍ່ເນາະ. ໂອ້ ເບື້ອງຊ້າຍມືເຮົານີ້ແລ້ວຫຼາຍແລ້ວເດີ ທຸກຄົນເອີຍ ເຂົາເຈົ້າເລີ່ມເທກໍ່ແລ້ວ ກໍ່ລົງຊັ້ນລຸ່ມແລ້ວ ໄວຂະໜາດເນາະ. ໃຊ້ໂຄງເຫຼັກຫັ້ນນະ ເປັນອັນນ່າ ເປັນໂຄງໄວ້ແລ້ວກໍ່ເສີຍ ປຶບປຶບປັບ ແປັບດຽວຂຶ້ນເລີຍ. ໂອ້ ຝົນມັນບໍ່ທັນຮອດເຮົາບໍ່? ໂອ້ ຫຼາຍຈຸດຫຼາຍບ່ອນກະນ້ຳອັນນ່າ ຖ້ວມແລ້ວ. ດຽວຊິໄປເບິ່ງນ້ຳຂອງວ່າມັນຂຶ້ນບໍ່ ມັນຈັ່ງໃດ. ໂຮງແຮມແຖວນີ້ເຂົາເຈົ້າມາເກັບປ້າຍ ທີ່ເຂົາເຈົ້າເອົາປ້າຍມາໄວ້ແຄມທາງນະ ເອົາປ້າຍແບບບໍ່ຕິດຕັ້ງໄວ້ ບໍ່ຖືກລະບຽບ ເຂົາເຈົ້າໄລ່ກວາດລ້າງເບິດເລີຍ. ເຈົ້າໜ້າທີ່ຢູ່ແຖວເມືອງສຸໂຂດ ບ່ອນແຖວຊັງຈຽງນີ້ຫຼາຍ ກວາດລ້າງຫຼາຍໆເທື່ອແລ້ວ ແຕ່ບາງຄົນເຂົາເຈົ້າກໍຍັງຝ່າຝືນຢູ່. ບາງຮ້ານບາງນັ້ນ ເຂົາເຈົ້າກໍໄດ້ຍົກຮ້ານໄປເລີຍ. ອັນນີ້ເຂດບ້ານວັດໄຕໃຫຍ່ທົ່ງ ທຸກຄົນ ເຂດນີ້ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໜ່ວຍ 10 ໜ່ວຍຫຍັງແຖວນີ້. ແຖ ວນີ້ກໍຄົນລາວເຮົາຢູ່ຫຼາຍຢູ່. ຄົນຈີນໜ້ອຍແຖວນີ້. ໂອ້ ເຮືອນງາມຫຼາຍຢູ່ເດ້ ເຮືອນຄົນລວຍ. ວຽງຈັນຍາມແລງ ອັບເດດພາຊົມ ອັບເດດເລື້ອຍໆ ເຮົາກໍໄດ້. ໂອ້ ໄດ້ກ່ຽວໄປທາງນັ້ນພຸ້ນວະນີ້ ກ່ຽວໄປທາງບ້ານອາກາດ. ໂອ້ ຜູ້ສາວຢູ່ນີ້ ຜູ້ສາວຮ້ານອາຫານ. ລົດບໍ່ຫຼາຍປານໃດມື້ນີ້ນະ. ປົກກະຕິນີ້ລົດຫຼາຍເດ້. ລົດຫຼາຍ. ໂອ້ ລົດຫຼາຍດຽວແຫຼະ ລົດທາງໜ້າ. ຕິດຍາວໄປພຸ້ນເລີຍ. ຊິໄປອັບເດດບ່ອນນັ້ນ ໂຮງແຮມແກ້ວນີ້ ໄປກ່ຽວຊອດ ອັນນີ້ໄປຊອດອອກແຄມຂອງ. ເບິ່ງຊ້າຍມືໂຮງແຮມ. ໂອ້ ແກ້ວໝົດເລີຍແຖວນີ້. ໄປທາງໜ້າຊອດອອກແຄມຂອງລະ. ຟ້າບົດຢູ່ທຸກຄົນເອີຍ ຕອນນີ້ກໍຟ້າບົດຝົນ. ໂອ້ ຫຼາຍຢູ່ເດ້ທຸກຄົນເອີຍ ນ້ຳຂອງກໍໄດ້. ເປີດແລ້ວເນາະ ຮ້ານຫໍຢູ່ແຖວນີ້ກໍໄດ້. ນ້ຳຂອງນີ້ກໍບໍ່ຫຼາຍ ບໍ່ຫຼາຍທຸກຄົນເອີຍ ຫຼຸດມື້ນັ້ນເນາະ. ດຽວໄປເບິ່ງເຂດແຖວທາງໜ້າພຸ້ນ. ແຫ້ງຫຼາຍອັນນີ້ ນ້ຳຂອງບໍ່ໄດ້ຫຼາຍ. ແຖວຫຍ້າກໍຍັງເຫັນຢູ່ຫຼາຍຢູ່ທາງໜ້າພຸ້ນ. ບໍ່ໄດ້ຫຼາຍເນາະ. ນີ້ເຮົາສັງເກດເບິ່ງທາງໜ້າເຮົາ ເພິ່ນເຫັນດອນຫຍ້າບັກຫຼາຍເລີຍ ເຫັນບໍ່? ບໍ່ໄດ້ຖ້ວມເນາະ. ແຕ່ວ່າຢູ່ທາງນັ້ນພຸ້ນຫຼາຍເນາະ ທາງນ້ຳເຊ ນ້ຳຫຍັງພຸ້ນ ທາງພາກໃຕ້ ທາງພາກເໜືອລະອຸດົມໄຊ ເມືອງປາກແບງ ອຸດົມໄຊ. ນ້ຳຂອງວຽງຈັນນີ້ປະມານນີ້ທຸກຄົນເອີຍ. ເບິ່ງທາງໜ້າ ເຂດທາງໜ້າເຮົາ ເຫັນດອນຫຍ້າຫຼາຍໆຢູ່ ບໍ່ໄດ້ຖ້ວມຫຼາຍ ປົກກະຕິ. ແຕ່ວ່າຟ້ານີ້ຍັງບົດຄຶ້ມຝົນຢູ່ເດ້ ຍັງຄົງຈະມີຝົນຢູ່. ເຈົ້າຍ່າງອອກກຳລັງກາຍ. ນ້ຳຫ້ວຍດອນຫຍ້າທຸກຄົນ ເບິ່ງຂວາມືເຮົາ. ໂອ້ ອາກາດນີ້ເຢັນດີທຸກຄົນເອີຍ ຟ້າບໍ່ແດດ. ຢູ່ແຄມຂອງ ລຽບຕາມນ້ຳຂອງນີ້ ໂຮງແຮມ ບ້ານພັກ ອາພາດເມັນນີ້ ຂຶ້ນມາຫຼາຍຢູ່ທຸກຄົນເອີຍ ກຳລັງຂຶ້ນມານະ. ອີກບໍ່ດົນແຫຼະ ເທື່ອນີ້ກໍຊິມີຕຶກມີອາຄານເຕັມເລີຍ ຢູ່ແຄມນ້ຳຂອງແຄມນີ້. ນ້ຳຂອງປົກກະຕິເດີທຸກຄົນ ບໍ່ໄດ້ຂຶ້ນຫຼາຍ. ຕຶກນີ້ຈີນເຊົ່າແລ້ວນີ້ ເບິ່ງຊ້າຍມືນີ້ ເປັນໂຮງແຮມ ຊື່ໂຮງແຮມເຕົ້າໂຮມຈີນ. ບັນຍາກາດສົດໆ. ໂອ້ ລົດຕິດຢູ່ນີ້ເຮັດຫຍັງເນາະນີ້? ໂອ້ ເຂົາເຈົ້າລັດຢູ່ຫັ້ນເລີຍ. ເຂົາເຮັດຫຍັງນີ້ນະ? ອໍ ເຂົາເຈົ້າເອົາເຄື່ອງເອົາຫຍັງລົງ ລົດຈັກໄປໄດ້ຢູ່. ໂອ້ ເຂົາເຈົ້າແປງຢູ່ຫັ້ນ ລົດຈັກໄປໄດ້ຢູ່. ໂອ້ ທາງນີ້ກໍຕິດລົງໄປພີ້ເລີຍ. ຕິດບາງທີ ແລ້ວເຂົາເຈົ້າກຳລັງແປງກໍ່ສ້າງໂຮງແຮມຢູ່ຫັ້ນ. ລົດອອກມາທາງນີ້ບັກຫຼາຍໆ ບາດນີ້. ໂມງເລີກວຽກເລີກການເດ້ ຫຼາຍເລີຍລົດບາພານະ. ມາຊອດແຕ່ແຄມຂອງຄືເກົ່າທຸກຄົນ. ແຖວນີ້ເຂົາເຈົ້າກໍເປີດຮ້ານເປີດຫໍແລ້ວແຖວນີ້. ແລງໆ ແລ້ວຄົນເລີ່ມມາຍ່າງມາເລາະເດ້ແຖວນີ້ນະ ແລນມາກ. ແຫ້ງເຂື່ອນຫຼາຍເນາະ. ນ້ຳຂອງຍາມແລງທຸກຄົນ. ເຂື່ອນບັກຫຼາຍ. ເບັດຢູ່ປະມານນີ້ ບໍ່ໄດ້ຂຶ້ນເນາະ. ຂີ່ເຮົາເລາະມາແຕ່ພຸ້ນ. ແຖວນີ້ໂຮງແຮມ ອາພາດເມັນຫຼາຍ ນີ້ຕຶກເກົ່າດົນແລ້ວນີ້. ແຕ່ກ່ອນເພິ່ນເຮັດເປັນຮ້ານໃຫ້ຄົນນັ່ງກິນອາຫານຢູ່ ໂຕນີ້ມ້າງອອກແລ້ວ ມັນກໍຜຸພັງຫຼາຍແລ້ວເນາະ. ວຽງຈັນໃນຍາມແລງໆ. ໄປ ເລາະໄປເບິ່ງຕໍ່. ເຂດນີ້ເຂດຕະຫຼາດນີ້ ເຂົາເຈົ້າກໍເລີ່ມເປີດແລ້ວເດ້ ຄົນ ລີ່ມຫຼາຍແລ້ວ. ເຂົ້າສູ່ຖະໜົນຈອມຟ້າງຸ່ມ. ໂຮງແຮມນີ້ແລ້ວຫຼາຍແລ້ວເນາະ. ຜ່ານເຂົ້າຮ່ອມນີ້ດູ ຊອດເອົາພຸ້ນ. ແລ້ວຫຼາຍແລ້ວ ໂຮງແຮມນີ້ກໍໄດ້ ອີກບໍ່ດົນລະ. ເຂດບ້ານວັດຈັນທຸກຄົນ ອັນນີ້ນະ ບ້ານວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອ້ ເບິ່ງຂວາມືນີ້ມີຕຶກອາຄານເກົ່ານະ. ແຖວນີ້ນັກທ່ອງທ່ຽວຍ່າງເລາະຊົມເມືອງມີຫຼາຍຢູ່ນີ້. ຮ້ານອາຫອກອາຫານ ບ້ານພັກແມ່ນຫຍັງກໍຫຼາຍໆ ທີ່ພັກທີ່ແບບເປັນໂຮງແຮມ ເປັນອາພາດເມັນນະ. ເຂດເມືອງຈັນທະບູລີ. ໂອ້ ທາງໜ້າມີໂຄງການແລ້ວເດ້ ເຂົາເຈົ້າມ້າງສັງກະສີຢູ່ຫັ້ນ ອ້ອມຢູ່ຫັ້ນລະ. ແຕ່ກ່ອນມີຕຶກ ມີເຮືອນເຂົາເຈົ້າຢູ່ຫັ້ນ ເຂົາເຈົ້າມ້າງໃຫ້ບໍ່ທາງໜ້າເຮົາ ເປັນວ່າງເລີຍ ສັງກະສີອ້ອມ. ນີ້ບຶດດຽວໜຶ່ງໂຄງການຂຶ້ນມາຢູ່ແລ້ວເນາະ. ມັນຈະມີໂຄງການຂຶ້ນມາເດ້. ໂອ້ ລົດ BRT ເຈົ້າແລ່ນສວນທາງ. ເຂດໃຈກາງເມືອງ ເຂດນີ້ ເຂດເມືອງຈັນທະບູລີນີ້ ໃຈກາງເມືອງນະຄອນຫຼວງວຽງຈັນ ໃຈກາງເມືອງຫຼວງລາວ. ເອົານີ້ ທາງໜ້າເຂດຕະຫຼາດສີຫອມ ຍັງຂາຍຄືເກົ່າເລີຍທຸກຄົນເອີຍ ແຕ່ເຂົາເອີ້ນສີຫອມ. ທີ່ຈິງແລ້ວເຂດນີ້ຂຶ້ນກັບບ້ານຮາຍໂສກ ທຸກຄົນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແຕ່ເຂົາເຈົ້າເອີ້ນສີຫອມ ສີຫອມ ສີຫອມ ມັນຢູ່ທາງຫຼັງພຸ້ນ ທາງໜ້າເຂດຕະຫຼາດ ທາງໜ້າກຳລັງເປີດຮ້ານຕອນນີ້ ເຂດໃຈກາງເມືອງເດີທຸກຄົນ. ອັນນີ້ຮ້ານຄົນຈີນ ຮ້ານຄົນລາວກໍມີ. ໂອ້ໂຫ ເຂົາເຈົ້າເອົາຫຼັກອັນນັ້ນອອກແລ້ວ ແຕ່ກ່ອນມີຫຼັກຢູ່ເຄິ່ງທາງແຖວ ບາງບ່ອນກໍເອົາອອກ ແກ້ໄຂບາງແນວ. ຢູ່ເບື້ອງອັນນັ້ນ ຊ້າຍມື ຍັງມີ ເຂົາເຈົ້າມີຕູບມີເຕັນຢູ່ນີ້ ເຂົາເຈົ້າຫາກໍເອົາອອກເດ້. ເຂົາເຈົ້າລົງຂ່າວວ່າຕັນທາງຍ່າງ. ນີ້ຕຳຫຼວດເພິ່ນກໍກຳລັງເຄຍຢູ່ນີ້. ນີ້ເຕັນຢູ່ນະ ມື້ນີ້ເອົາອອກໝົດລະ. ເຂດເບື້ອງອັນນ່າ ຂວາມືເຮົານີ້ເຂດອັນນ່າ ຮ້ານອາຫອກອາຫານ ຈະມີຮ້ານເສື້ອຜ້າ ເຂດຕະຫຼາດກາງຄືນແຄມຂອງເຂດນີ້ນະທຸກຄົນ. ໄປຮອດເຂດຕະຫຼາດເຊົ້າພຸ້ນແຫຼະທຸກຄົນ. ໄປເບິ່ງອັນນ່າ ຄືວ່າຢາກຫິວເຂົ້າ ໄປກິນເຂົ້າອັນຫຍັງ ເຂົ້າອັນນ່າ ເຂົ້າຂາໝູ ເຂົ້າຫຍັງ ຢູ່ບ່ອນຄິວລົດເມອັນນ່າ ນະຄອນຫຼວງຫັ້ນນະ. ເຮົາເຫັນອັນນ່າ ຊ່ອງເອກຄົນເດີນທາງ ບໍ່ແມ່ນ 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 ຊ່ອງອັນນ່າ ແມ່ໂຂງອອນທົວບໍ ເພິ່ນມາກິນແລ້ວເຮົາເຫັນຄືວ່າຊົງແຊບເນາະ ເພິ່ນລາດໜ້າມາ. ດຽວມື້ນີ້ຊິໄປລອງເບິ່ງວ່າຍັງເປີດບໍ່. ຖ້າເປີດແລ້ວເຮົາກໍຊິກິນລອງເບິ່ງນະ ເປັນຈັ່ງໃດ. ໂອ້ ເຢັນດີ ແຖວນີ້ມີຕົ້ນໄມ້ ຕົ້ນໄມ້ຫຼາຍ. ເຂດດ້ານຫຼັງຫໍຄຳເຂດນີ້. ທາງໜ້າເພິ່ນບໍ່ໄດ້ເປີດນະ ແຕ່ວ່າບໍ່ໄດ້ເປີດໄຟແດງໄຟຂຽວ. ລົດຫວຽດນາມເດ້ ລົດຂອງໂຮງພະຍາບານຫວຽດນາມ. ເຂດນີ້ຕົ້ນໄມ້ຫຼາຍຢູ່. ຟ້າຝົນນີ້ມັນມືດໆໄວ້ ຕົກຢູ່ ຍັງຟ້າຄຶ້ມຝົນຢູ່ເນາະ. ເຈີໄຟແດງ ລໍໄຟຂຽວ. າແລ້ວ ມັນຢູ່ເທິງຫົວເຮົານີ້ແຫຼະ ມັນຍັງບໍ່ລົງຊື່ໆ. ຈັກໜ້ອຍກໍລົງເປ້ງໆ ເປ້ງໆ ແລ້ວເດ້. ສາວງາມ ສາວງາມ ສາວງາມ. ນີ້ໄຟແດງເພິ່ນກໍຍັງບໍ່ໄດ້ເປີດຄືກັນຕອນນີ້. ເຂດບ້ານເຈຍວັດ ເຂດນີ້ ເຈຍວັດນີ້ຂຶ້ນກັບສີສັດຕະນາກ. ກໍລ້ຽວຊ້າຍ. ລົດເຂົາເຈົ້າເລີກວຽກເລີກງານ ຄ່ອນຂ້າງວ່າຢາກຫຼາຍເດ້. ຢູ່ໃນຕະຫຼາດຕົວນີ້ ບ່ອນເຮົາວ່າຊິໄປກິນເຂົ້າຜັດ ແມ່ນຮ້ານໃດເນາະ ບໍ່ແນ່ໃຈ. ເບິ່ງກ່ອນ ເຂົ້າຂາໝູ ເຂົ້າລາດໜ້າ ເຂົ້າທາງເຂົ້າເທົ່ານັ້ນ. ເຂດຕະຫຼາດເຊົ້າເຂດນີ້. ໂອ້ ຜູ້ສາວຢູ່ນີ້ ໄປໃສເນາະຜູ້ສາວ? ຮ້ານໃດ ຊື້ລົດອັນນີ້ ນະຄອນຫຼວງໄປໄທກໍມີ ຂຶ້ນຢູ່ນີ້ຄືດຽວ. ໂອ້ ຄົນຫຼາຍ. ຕະຫຼາດເຊົ້າຄົນຫຼາຍເນາະ. ເຮົາບໍ່ຮູ້ວ່າແມ່ນຮ້ານໃດ ຮ້ານນີ້ບໍ່ ຮ້ານນັ້ນບໍ່. ເບິ່ງຮ້ານນັ້ນເບິ່ງ ຮ້ານນັ້ນເບິ່ງ. ໄປໄທຫຼາຍເນາະ ລົດເຂົາເຈົ້າໄປໄທ. ຮ້ານນີ້ ໂອ້ ໂອ້ ປິດ ປິດເຫລອ? ປິດແລ້ວ. ໂອ້ ປິດແລ້ວ. ເຝີ ເຂົ້າຊອຍ ເຂົ້າປຽກ. ປິດແລ້ວ ປິດແລ້ວ ແລ້ວກໍໄປຕໍ່ ມື້ໜ້າກ່ອນຄ່ອຍມາກິນ. ມາຕະຫຼາດຈີນນະ ຄົນອອກຫຼາຍໆໂລດ. ຕອນທຳອິດນະ ຄົນຫຼາຍໆຢູ່ ໂດດມາແລ້ວຄົນໜີ ຮ້ານຄ້າກໍໜີຫຼາຍຮ້ານຢູ່. ເຮົາໄປຖ່າຍມື້ນັ້ນ ເຂົາເຈົ້າເປີດໃຫ້ອັນນ່າ ໃຫ້ແບບອັນນ່າ ເຂົ້າໄປ ໄປຂາຍຕີແມ່ນຫຍັງປະມານນີ້ນະ. ໂອ້ ເທິງຫົວເຮົາຝົນຄືຊິລົງເຍືອງໆແທ້ນີ້. ໄຟແບັດເຕີຣີເຫຼືອຈັກເປີເຊັນ? ໂອ້ ຍັງຢູ່ນະ. ລ້ຽວຊ້າຍທຸກຄົນ. ຂອບຄຸນເປັບຊີ. ໂອ້ ຟ້າຄືຊິຝົນລົງເລີຍ. ໄປສູ່ສະໜາມກິລາເຈົ້າອະນຸວົງ ລ້ຽວຊ້າຍຫໍຄຳ ລ້ຽວຂວາດອນໜູນ. ຈີນເປີດຮ້ານຢູ່ນີ້ກໍມີ. ໜ້ານີ້ຄືປະຕູໄຊວຽງຈັນທຸກຄົນເອີຍ. ອ້າ ຝົນ ມືດຄຶ້ມມາ. ຝົນຊິຕົກແລ້ວ. ໂອ້ ລົດຫຼາຍ. ທາງໜ້າໄປທາດຫຼວງເດ້ ເຮົາຊິໄປລ້ຽວທາງໜ້ານີ້ ລ້ຽວຊ້າຍໄປທາງອັນນັ້ນ ຖະໜົນອາຊຽນພຸ້ນ. ລົດຄັນນີ້ຄືໄປຄ່ອຍເລີຍ. ໂອ້ ລົດໜ້າລົດກໍຫຼາຍ. ເຮົາລ້ຽວຊ້າຍໄປທາງອັນ ຖະໜົນອາຊຽນ. ໄປຊື້ທາດຫຼວງພຸ້ນແຫຼະ ຖະໜົນ ອັນນີ້ເປັນຖະໜົນ 23 ສິງຫາ. ໂອ້ ຝົນມາແລ້ວ ຝົນມາແລ້ວ. ຝົນມືດມາລະ. ໂອ້ ລົດຈອດນີ້ຫຼາຍແທ້. ບ່ອນເມື່ອກີ້ລົດຈອດບັກຫຼາຍໆ ເຂົາເຈົ້າຈອດແລ້ວເຂົາເຈົ້າໄປກອກໆ. ເປີດຫຼາຍມື້ຄົນຍັງມາຫຼາຍຢູ່ເດ້ ກອກໆ. ບ່ອນຝາກລົດເຂົາເຈົ້າເຮັດຢູ່ບ່ອນເມື່ອກີ້ ເບື້ອງຊ້າຍມື ເບື້ອງຂວາມືນີ້ຍັງເຕັມນະ. ປ້າຍໂຄສະນານຳເລີຍ. ກອກໆ ມືກໍມາປະຕູໄຊ. ຂາໝູຮ້ານນັ້ນລາວປິດແລ້ວ ມື້ໜ້າກ່ອນຊິໄປກິນ. ແຖວນີ້ນີ້ມີເຂົາເຈົ້າລະບາຍລົດ ມີສຽງມາວີຢູ່ຕະຫຼອດເດ້ຈຸດນີ້ນະ. ເຮືອນເຂົາເຈົ້າຢູ່ແຖວນີ້ນີ້ ໄດ້ຍິນສຽງມາວີດຕະຫຼອດເລີຍ. ໂອ້ຍ ຝົນມັນຊິລົງແລ້ວທຸກຄົນເອີຍ ກ່ຽວກັບແລ້ວນີ້ນະ. ໄປຊື້ແນວກິນຢູ່ແຖວໃດທາງໜ້າເພິ່ນເບິ່ງກ່ອນວ່າຊື້ຮ້ານຫຍັງ ຊື້ເຂົ້າໜຽວໄປກິນບໍ່ ອາຫານເຮົາມື້ນີ້. ຈອດໄຟແດງ ລໍໄຟຂຽວ. ໂອ້ ທາງໜ້າເຮົາວ່າມັນຕົກແລ້ວບໍ່? ໂອ້ ເຮົາຈະໄດ້ຈອດປິດຄລິບແລ້ວປ່ຽນໃໝ່ກ່ອນທຸກຄົນ ປ່ຽນແບັດເຕີຣີກ່ອນ ແລ້ວເຮົາຊິເປີດອີກຄລິບໜຶ່ງທຸກຄົນ. ດຽວຈອດແຖວນີ້ກ່ອນ. ສຳລັບຄລິບນີ້ຊິຂໍຈົບໄວ້ພຽງສ່ຳນີ້ເນາະທຸກຄົນ ໄວ້ພົບກັນໃໝ່ໃນຄລິບຖັດໄປ. ໂອ້ ຍັງເຫຼືອ 60 ປາຍເປີເຊັນ ເຮົາຄິດວ່າຊິໝົດແລ້ວ. ໄປ ພົບກັນໃໝ່ຄລິບຖັດໄປ ເຮັດສອງຄລິບເອົາຊະ.